າມາເບິ່ງຄຳສັບເນາະ, ຄຳສັບ ໜຶ່ງ 你们 ແປວ່າພວກເຈົ້າ. ສອງ 老师 ແປວ່າອາຈານ. ສາມ 您 ແປວ່າທ່ານ. ສີ່ 明天 ມື້ອື່ນ. ຫ້າ 见 ແປວ່າພົບ ຫຼື ເຫັນ. ເຮົາເບິ່ງບົດສົນທະນາເນາະ, ບົດສົນທະນາບົດຮຽນທີ 1 课文一 ບົວແກ້ວພົບກັບມາກ ທັງສອງກ່າວທັກທາຍກັນ. ບົວແກ້ວ 马克你好。 ໄມເຄິລ ສະບາຍດີ. ໄມເຄິລກໍຖາມບົວແກ້ວຄືນ 你好 ບົວແກ້ວ. ບົວແກ້ວກໍຕອບກັບ 再见 ລາກ່ອນ. ມາກກໍຕອບ 再见 ລາກ່ອນ. ມາເບິ່ງຂໍ້ສັງເກດເນາະ. 注释 你好 ສະບາຍດີ. 你好 ເປັນຄຳທັກທາຍທີ່ໃຊ້ເລື້ອຍໃນພາສາຈີນ, ສາມາດໃຊ້ໄດ້ທຸກເວລາ ແລະ ທຸກໂອກາດ, ໂດຍຜູ້ທີ່ເຮົາທັກທາຍຈະຕອບກັບວ່າ 你好 ຄືກັນ. ບາດນີ້ເບິ່ງຕີເຫຼັກຕອນຮ້ອນເນາະ. ຕີເຫຼັກຕອນຮ້ອນນີ້ ພາສາຈີນວ່າ 趁热打铁. ສຳນວນຕີເຫຼັກຕອນຮ້ອນ ແຕ່ກ່ອນເວົ້າເຖິງການຕີເຫຼັກ, ຫາກວ່າຕີຕອນທີ່ເຫຼັກກຳລັງຮ້ອນຢູ່ ຈະໄດ້ເຫຼັກເນື້ອດີ ແລະ ເຂົ້າຮູບຢູ່ໃນບ່ອນນີ້. ປ່ຽນກັບວ່າເຮົາໄດ້ຮຽນຮູ້ສິ່ງໃໝ່ໆ, ຄວນຮີບຝຶກຝົນ ເພື່ອໃຫ້ຈື່ຈຳໄດ້ດີ ແລະ ໃຊ້ຢ່າງຖືກຕ້ອງ. 你好 马克. ບົວແກ້ວ 你好 ສະບາຍດີ ມາເຄີ. ມາຮູບພາບນີ້ເນາະ, ແລ້ວບົວແກ້ວກໍວ່າ ສະບາຍດີ. ຫຼັງຈາກນັ້ນກໍວ່າ 再见. ມາເບິ່ງ 专有名词 ຊື່ສະເພາະ. ໜຶ່ງ 王 王 ນາມສະກຸນຂອງຄົນຈີນ. ສອງ ເປິນມີ ບຸນມີ ຊື່ນັກສຶກສາ. ບົດຮຽນທີ 2 课文二 ອາຈານຫວາງທັກທາຍກັບນັກສຶກສາກຸ່ມໜຶ່ງໃນຫ້ອງຮຽນ. 王老师 ອາຈານຫວາງວ່າ 你好 你们好 ຂໍອະໄພເນາະ 你们好 ສະບາຍດີພວກເຈົ້າ. ພວກເຈົ້າ ສະບາຍດີພວກເຈົ້າ. ຊິແປແນວໃດວ່າພາສາລາວ? ສະບາຍດີພວກເຈົ້າ. ບຸນມີກໍຕອບວ່າ 王老师你好 ສະບາຍດີທ່ານອາຈານຫວາງ. ບົວແກ້ວ 老师好 ສະບາຍດີອາຈານ. 王老师 明天见 王老师 ມື້ອື່ນພົບກັນໃໝ່. ບຸນມີກັບບົວແກ້ວເວົ້າວ່າ 明天见 ມື້ອື່ນພົບກັນໃໝ່. ມາເບິ່ງຂໍ້ສັງເກດເນາະ. 注释 ໜຶ່ງ 您 ທ່ານ. 您 ເປັນຄຳແທນນາມບຸລຸດທີສອງທີ່ສະແດງເຖິງການຍ້ອງຍໍ ຫຼື ໃຫ້ກຽດ. ໂດຍທົ່ວໄປຈະເອີ້ນຜູ້ທີ່ສູງອາຍຸ, ຜູ້ທີ່ມີອາຍຸຫຼາຍກວ່າ ຫຼື ມີຖານະສູງກວ່າ. ບາງເທື່ອອາດໃຊ້ເອີ້ນຜູ້ທີ່ມີອາຍຸຮຸ່ນດຽວກັນ, ໂດຍສະເພາະຢ່າງຍິ່ງໃນໂອກາດທີ່ພົບກັນຄັ້ງທຳອິດ. ຄຳວ່າ 您 ບໍ່ມີຮູບພະຫຸພົດ, ດັ່ງນັ້ນຈຶ່ງເວົ້າ 您们 ບໍ່ໄດ້. ມາເບິ່ງຂໍ້ທີສອງເນາະ. 形容词谓语句 ປະໂຫຍກທີ່ມີຕົວສະແດງເປັນຄຳຄຸນນາມ. ຄຳຄຸນນາມໃນພາສາຈີນນີ້ສາມາດເຮັດໜ້າທີ່ເປັນຕົວສະແດງຂອງປະໂຫຍກໄດ້ເຊັ່ນດຽວກັນກັບພາສາລາວ, ໂດຍສາມາດວາງຄຳຄຸນນາມຕໍ່ທ້າຍຄຳສະແດງຂອງປະໂຫຍກໄດ້ໂດຍກົງ ເຊັ່ນ ຄຳຕົວຕັ້ງ 您 ແປວ່າເຈົ້າເນາະ, 您好 好 ຕົວສະແດງຄຳຄຸນນາມ, 老师好 ອາຈານສະບາຍດີ, 你们好 ພວກເຈົ້າສະບາຍດີ. ຈົບເນາະຄລິບນີ້ເນາະ, ສາມາດຜູ້ໃດມີຄວາມສົນໃຈເນາະ ຢາກຖ ຖາມຕົວໃດສາມາດຖາມໄດ້ເນາະ ໃນບົດຮຽນນີ້.